ສານປະຊາຊົນເຂດ 2 ນະຄອນຫຼວງວຽງຈັນ ໄດ້ສະຫຼຸບການຈັດຕັ້ງປະຕິບັດບົດບັນທຶກຮ່ວມຫ້າພາກສ່ວນຄັ້ງທີ 1 ເຊິ່ງຈັດຂຶ້ນວັນທີ 19 ມີນາຜ່ານມາ ທີ່ສານປະຊາຊົນເຂດ 2 ເມືອງໄຊທານີ ນະຄອນຫຼວງວຽງຈັນ. ທ່ານ ບົວວອນ ສີຫາວົງ ປະທານສານປະຊາຊົນເຂດ 2 ໄດ້ສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານໃນໄລຍະ 1 ປີຜ່ານມາ. ຄະນະພັກຄະນະນຳຂອງອົງການຈັດຕັ້ງຫ້າພາກສ່ວນ ໄດ້ພ້ອມກັບເຈົ້າໜ້າທີ່ປະຕິບັດບົດບັນທຶກກ່ຽວກັບການດຳເນີນຄະດີຕາມຂະບວນການຍຸຕິທຳ, ຕິດພັນກັບການປະຕິບັດໜ້າທີ່ວຽກງານຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນ ດ້ວຍຄວາມຮັບຜິດຊອບສູງ. ໃນນັ້ນ, ວຽກງານສານປະຊາຊົນເຂດ 2 ນະຄອນຫຼວງວຽງຈັນ ໄດ້ເຂົ້າຮ່ວມລົງເຜີຍແຜ່ກົດໝາຍຮ່ວມກັບຫ້ອງການຍຸຕິທຳ ແລະ ອົງການໄອຍະການປະຊາຊົນເຂດ 1 ນະຄອນຫຼວງວຽງຈັນ ຈຳນວນແປດຄັ້ງ, ໄດ້ເຂົ້າຮ່ວມກອງປະຊຸມປຶກສາຫາລືແກ້ໄຂປາກົດການຫຍໍ້ທໍ້ໃນສັງຄົມຂອງເມືອງໄຊທານີ, ໄດ້ຈັດກອງປະຊຸມຮ່ວມກັບອົງການໄອຍະການປະຊາຊົນເຂດ 2 ນະຄອນຫຼວງວຽງຈັນ ເພື່ອປຶກສາຫາລືຄະດີທີ່ມີຄວາມຫຍຸ້ງຍາກ ແລະ ພົວພັນຫຼາຍພາກສ່ວນ ເພື່ອແລກປ່ຽນຂໍ້ມູນເຊິ່ງກັນແລະກັນໄດ້ສອງຄັ້ງ, ໄດ້ສົ່ງຄຳຕັດສິນ ແລະ ຄຳສັ່ງປະຕິບັດບົດບັນທຶກການໄກ່ເກ່ຍຄະດີໃຫ້ອົງການໄອຍະການປະຊາຊົນເຂດ 2 ນະຄອນຫຼວງວຽງຈັນ ແລະ ຂັ້ນເທິງທຸກເດືອນເປັນປົກກະຕິ, ໄດ້ເອົາໃຈໃສ່ການຕິດຕາມ ຂຽນຄຳຕັດສິນຄະດີອາຍາ, ຄະດີແພ່ງ, ຄະດີຄອບຄົວ ແລະ ຄະດີແຮງງານຢ່າງເປັນປົກກະຕິ, ຊຶ່ງມອບໃຫ້ທ່ານຮອງປະທານສານເປັນຜູ້ຊີ້ນຳຕິດຕາມ. ເຫັນວ່າການຂຽນຄຳຕັດສິນແມ່ນຄົບຖ້ວນຮອບດ້ານ ແລະ ພາວະວິໄສ, ຊຶ່ງສະແດງອອກໃນການຂໍຄຳຊີ້ແຈງ ຫຼື ຄຳອະທິບາຍຈາກຄູ່ຄວາມແມ່ນບໍ່ມີ. ໄດ້ມອບໃຫ້ຄະນະສານອາຍາຈັດຕັ້ງສານເຄື່ອນທີ່ລົງໄປຕັດສິນຄະດີຢູ່ຄ້າຍຄຸມຂັງຈຳນວນສາມຄັ້ງ, ແກ້ຄະດີໄດ້ 10 ເລື່ອງ ແລະ ມອບໃຫ້ຄະນະສານຄົ້ນຄວ້າຈັດຕັ້ງສານເຄື່ອນທີ່ຕັດສິນຢູ່ຄ້າຍຄຸມຂັງຈຳນວນສີ່ຄັ້ງ, ແກ້ຄະດີໄດ້ຫ້າເລື່ອງ ແລະ ດ້ານອື່ນໆ ກໍມີຜົນສຳເລັດໄປຕາມທີ່ໄດ້ມີການຮ່ວມມືຮ່ວມຄິດເຫັນເຂົ້າໃສ່ບົດສະຫຼຸບການຈັດຕັ້ງປະຕິບັດວຽກງານໃນ 1 ປີທີ່ຜ່ານມາ ແລະ ກໍວາງທິດທາງແຜນການຮ່ວມມືກັນໃນຕໍ່ໜ້າ, ພ້ອມກັບເຊັນບົດບັນທຶກການຮ່ວມມືວຽກງານໃນຕໍ່ໜ້າຕື່ມອີກ.